ໂອເຄເນາະ ອາຈານຈະມາສືບຕໍ່ແກ້ຮູບບົດສອບເສັງຈົບຊັ້ນ ເອົາວິຊາຟີຊິກສາດ ພາກຟີຊິກສາດເນາະ ສົກຮຽນ 2015-16 ຕໍ່ຈາກຂໍ້ 26 ຢູ່ໃນວິດີໂອກ່ອນເນາະ. ຂໍ້ທີ 27 ນີ້ເພິ່ນຂຽນວ່າ ກໍສາຍຕົ້ນຂອງໝໍ້ແປງມີ 550 ຮອບ ແລະ ມີຜົນລົບລະດັບໄຟຟ້າ 220 ໂວນເນາະ ຢູ່ກໍສາຍສຳຮອງມີ 30 ຮອບ ກະແສໄຟຟ້າແລ່ນຜ່ານຄວາມຕ້ານ 20 ໂອມເນາະ ທີ່ຢູ່ເບື້ອງກໍສາຍສຳຮອງມີຄ່າເທົ່າໃດເນາະ. ຂໍ້ ກ ຂໍ້ ຂ ເນາະ ມີຕາມລຳດັບຢູ່ນີ້ ຄຳຕອບຫັ້ນນະ. ຄັນຊັ້ນລະພວກເຮົາໄປແກ້ນຳກັນເລີຍເນາະ. ກ່ອນອື່ນໝົດເຮົາຕ້ອງໄດ້ໄປເບິ່ງສິ່ງໃຫ້ຮູ້ເນາະ ສິ່ງໃຫ້ຮູ້ເພິ່ນໃຫ້ຮູ້ຫຍັງແດ່ເນາະ. ສິ່ງໃຫ້ຮູ້ຄື ກໍສາຍຕົ້ນຂອງໝໍ້ແປງ 550 ຮອບ ໝາຍເຖິງ N1 ເນາະ ເທົ່າ 550 ແລ້ວມີຜົນລົບລະດັບໄຟຟ້າໃນກໍສາຍຕົ້ນນີ້ແມ່ນ U1 ເນາະ U1 ເທົ່າກັບ 220 ແລ້ວກໍກໍສາຍສຳຮອງມີ 30 ຮອບ ກໍໝາຍເປັນ N2 ເນາະ ເທົ່າ 30. ຢູ່ກໍສາຍສຳຮອງນັ້ນຈະມີເຄື່ອງຕ້ານໄຟຟ້າທີ່ມີຄວາມຕ້ານ 20 ໂອມເນາະ ຢູ່ຕິດກັບກໍສາຍສຳຮອງຫັ້ນນະ ຄື R ເທົ່າກັບ 20 ໂອມ. ແລ້ວເພິ່ນຖາມວ່າກະແສໄຟຟ້າທີ່ໄປຜ່ານເຄື່ອງຕ້ານ 20 ໂອມນີ້ມີຄ່າເທົ່າໃດເນາະ. ສະນັ້ນແລ້ວເຮົາໄປອີງໃສ່ສູດກົດເກນໂອມນີ້ກ່ອນເນາະ I ເທົ່າກັບ U ສ່ວນ R ອັນນີ້ມັນກົດເກນໂອມ. ດຽວນີ້ເຮົາຮູ້ແລ້ວ R ນີ້ R ຢູ່ກໍສາຍສຳຮອງນີ້ເທົ່າ 20 ໂອມ ແຕ່ຍັງ U ເນາະ ເຮົາບໍ່ທັນຮູ້ ເຮົາຕ້ອງໄດ້ໄປໝາຍເປັນສົມຜົນໜຶ່ງ. ບັດນີ້ເຮົາໄປເບິ່ງວ່າ U ນີ້ ຄ່າຂອງ U ນີ້ແມ່ນຄ່າ U ເທົ່າກັບ U2 ເນາະ U2 ແມ່ນໝາຍຄວາມວ່າເປັນຜົນລົບລະດັບໄຟຟ້າໃນກໍສາຍສຳຮອງເນາະ ເພາະວ່າຄວາມຕ້ານແມ່ນຄວາມຕ້ານຢູ່ກໍສາຍສຳຮອງ ກະແສໄຟຟ້າກໍຢູ່ກໍສາຍສຳຮອງຄືກັນ. ສະນັ້ນແລ້ວ U2 ກໍແມ່ນ U ສຳຮອງຫັ້ນແຫຼະ. ຊັ້ນເຮົາມີສູດຂອງກົດເກນຂອງອັນນ່າ ໝໍ້ແປງໄຟເນາະ ໝໍ້ແປງໄຟຟ້າ N1 ສ່ວນ N2 ເທົ່າກັບ U1 ສ່ວນ U2 ແລ້ວກໍຖອນ U2 ອອກມາ. ດຽວນີ້ເຮົາຮູ້ແລ້ວຄ່າຂອງ N1 N2 ແລ້ວກໍ U1 ຫັ້ນນະ. ຖອນ U2 ອອກມາກໍ U2 ກໍເທົ່າກັບ N2 ຄູນ U1 ຫຼືວ່າ U1 ຄູນ N2 ຄູນໄຂວ້ກັນເນາະ ຄູນໄຂວ້ກັນ ແລ້ວ U1 ຄູນ N2 ແລ້ວມາຫານໃຫ້ໂຕທີ່ຍັງເຫຼືອຄື N1 ແລ້ວກໍແທນຄ່າໃສ່ເນາະ 220 ຄູນໃຫ້ 30 ມາຫານໃຫ້ 550 ເນາະ ຕາມຈຳນວນຄ່າທີ່ເພິ່ນໃຫ້ມາຫັ້ນ. ອັນນີ້ກໍມອບໃຫ້ນັກຮຽນເນາະ ໄປບວກລົບຄູນຫານເອົາຕື່ມເນາະ ຜົນຂອງມັນອອກມາແມ່ນ 12 ໂວນ. ແລ້ວໄປແທນໃສ່ສົມຜົນທີໜຶ່ງເນາະ ເຮົາຈະໄດ້ວ່າ I ເທົ່າກັບ U ສ່ວນ R ນີ້ ເມື່ອ U ເທົ່າ 12 ແລ້ວເອົາ 12 ໄປແທນໃສ່ ເປັນ 12 ສ່ວນໃຫ້ 20 ອອກຢູ່ 0.6 ອຳແປເນາະ. ຄຳຕອບທີ່ຖືກຕ້ອງຄືຂໍ້ ກ ນີ້ແຫຼະ 0.6 ອຳແປ. ຂໍ້ນີ້ມັນຈະຍາວແດ່ ແຕ່ວ່າຖ້ານັກຮຽນພວກເຮົາສຶກສາໄປເລິກ ເຂົ້າໄປຕື່ມກໍຈະບໍ່ຍາກປານໃດເນາະ ກໍຊິໄດ້ຢູ່. ໄປຕໍ່ຂໍ້ທີ 28 ເນາະ ຄົນສາຍຕາປົກກະຕິມີໄລຍະເບິ່ງເຫັນໃກ້ສຸດເທົ່າໃດນະ? ປົກກະຕິຂອງຄົນເຮົານີ້ນະ ສາຍຕາປົກກະຕິນີ້ ເບິ່ງໃກ້ສຸດ ເຮົາຈະມີຢູ່ໃນປຶ້ມແບບຮຽນເນາະ ເປັນຄຳຕອບທີ່ຂໍ້ ງ ເນາະ 25 ຊັງຕີແມັດນະ ມັນຈະມີຢູ່ໃນປຶ້ມແບບຮຽນ. ຄົນຕາປົກກະຕິຈະເບິ່ງເຫັນໃກ້ສຸດໄລຍະ 25 ຊັງຕີແມັດ. ໄປຕໍ່ຂໍ້ທີ 29 ເນາະ ເພິ່ນວ່າລັດສະໝີແສງຈາກແກ້ວເນາະ ຫັກອອກສູ່ອາກາດເນາະ ຮູບໃດຖືກ? ເພິ່ນຈະມີຮູບອອກມາແນວນີ້ນະ ຮູບທີໜຶ່ງ ຮູບທີສອງ ຮູບທີສາມ ແລ້ວກໍຮູບທີສີ່ ຄືຮູບ ກ ຂ ຄ ງ ນີ້ນະ. ໝາຍຄວາມວ່າລັດສະໝີແສງຈາກແກ້ວຫັກອອກສູ່ອາກາດນີ້ ຮູບໃດຖືກເນາະ? ຄຳຕອບທີ່ຖືກຕ້ອງຄືຮູບ ງ ເນາະ. ໝາຍຄວາມວ່າ ຮູບ ງ ນີ້ໝາຍຄວາມວ່າແກ້ວ ລະຫວ່າງອາກາດກັບແກ້ວນີ້ນະເນາະ. ຕົວຢ່າງວ່າເສັ້ນນີ້ ເສັ້ນນີ້ແມ່ນເສັ້ນຂັ້ນລະຫວ່າງ ຝັ່ງນີ້ແມ່ນອາກາດ ແລ້ວກໍຝັ່ງນີ້ແມ່ນແກ້ວເນາະ. ເວລາເຮົາເຍືອງລັດສະໝີແສງຮອດໄປຕຳໃສ່ແກ້ວນີ້ ມັນຈະສະທ້ອນກັບຄືນສູ່ອາກາດ. ຄັນຖ້າມັນຫັກເຂົ້າໄປຄືຮູບ ກ ຮູບ ຂ ນີ້ນະ ອັນນີ້ເພິ່ນວ່າແມ່ນອັນນ່າ ລັດສະໝີແສງຫັກເນາະ ອັນນີ້ແມ່ນລັດສະໝີແສງສະທ້ອນເຂົ້າອອກສູ່ອາກາດ. ສະນັ້ນແລ້ວ ຄຳຕອບທີ່ຖືກຕ້ອງຄືຮູບ ງ ເນາະ. ໄປຂໍ້ທີ 30 ເນາະ ເພິ່ນວ່າວັດຖຸຈິງ AB ວາງຕັ້ງສາກກັບແກນຕົ້ນຂອງເລນຫວ່າແສງເນາະ ໄດ້ຮູບລວງສູງ 1/3 ຂອງວັດຖຸ AB ແລະ ຫ່າງຈາກເລນ 12 ຊັງຕີແມັດ. ວັດຖຸ AB ຢູ່ຫ່າງຈາກເລນເທົ່າໃດເນາະ? ອັນນີ້ເຮົາໄປຈຳແນກອັນນ່າ ຫົວບົດນີ້ໃຫ້ມັນລະອຽດກ່ອນນະ ຄຳຕອບມັນຈະມີຄືອັນນີ້ເນາະ ເຮົາຈະໄປແກ້ນຳກັນເບິ່ງວ່າມັນຈະອອກແນວໃດ. ກ່ອນອື່ນໝົດ ເຮົາໄປວາງສິ່ງໃຫ້ຮູ້ອອກມາວ່າ ໝາຍຄວາມວ່າ ໄດ້ຮູບລວງສູງ 1/3 ຂອງວັດຖຸ AB ນີ້ ອັນນີ້ແມ່ນສັນຍະລັກຂອງຮູບເນາະ ຮູບວັດຖຸ AB ເປັນ A ຂີດ B ຂີດນີ້ນະ ເທົ່າກັບ 1/3 ຂອງ AB ເນາະ ແລະ ຫ່າງຈາກເລນ 12 ຊັງຕີແມັດ ໝາຍຄວາມວ່າຮູບນີ້ນະ ໄລຍະຮູບຫາເລນນີ້ຫ່າງກັນນີ້ 12 ຊັງຕີແມັດ. ອັນນີ້ຈະໝາຍເຖິງຄ່າຂອງ S ຂີດເນາະ S ຂີດເທົ່າ 12 ຊັງຕີແມັດ. ແລ້ວເພິ່ນຖາມວ່າວັດຖຸ AB ເນາະ ຢູ່ຫ່າງຈາກເລນເທົ່າໃດ? ໝາຍເຖິງໄລຍະຫ່າງລະຫວ່າງວັດຖຸຫາເລນ ຫຼືວ່າໄລຍະ S ນັ້ນເອງເນາະ. ອັນຊັ້ນເຮົາໄປອີງໃສ່ສູດ A ຂີດ B ຂີດ ສ່ວນ AB ເທົ່າກັບ S ຂີດນີ້ສ່ວນໃຫ້ S ແທນຄ່າໃສ່ເນາະ A ຂີດ B ຂີດເທົ່າກັບ 1/3 ຂອງ AB ກໍແທນໃສ່ ແລ້ວກໍອັນນີ້ກໍ AB ຄືເກົ່າ ສຸດທ້າຍເນາະ ເອົາ 1/3ນີ້ຄູນເຂົ້າມາລຸ່ມເນາະ ຈະໄດ້ວ່າ AB ສ່ວນໃຫ້ 3AB ເທົ່າກັບ S ຂີດສ່ວນ S AB ກັບ AB ຈະໝົດໄປເນາະ ເຮົາຮອນແລ້ວກໍໝົດໄປ ສຸດທ້າຍຈະຍັງເຫຼືອ 1/3 ເທົ່າ S ຂີດສ່ວນ S ເວລານີ້ເຮົາຖອນເອົາ S ນີ້ເທົ່າກັບ 3S ຂີດເນາະ ຄູນຂວາຍກັນ ເທົ່າ 3S ຂີດ ແລ້ວແທນຄ່າໃສ່ເລີຍ. ດຽວນີ້ເຮົາຮູ້ວ່າ S ຂີດນີ້ເທົ່າ 12 ຊັງຕີແມັດຢູ່ແລ້ວ ເອົາ 3 ຄູນໃຫ້ 12 ນີ້ ອອກຢູ່ 36 ເນາະ. ຄຳຕອບທີ່ຖືກຕ້ອງຄືຂໍ້ ງ 36 ຊັງຕີແມັດເນາະ. ອັນນີ້ກໍແນະນຳໃຫ້ນັກຮຽນພວກເຮົາໄປສຶກສາ ຄົ້ນຄວ້າຕື່ມເນາະ ມັນອອກຄູ່ປີເນາະ ຢູ່ໃນກ່ຽວກັບເວົ້າເລື່ອງເລນນີ້ນະ. ໄປຕໍ່ຂໍ້ທີ 31 31 ກໍເວົ້າກ່ຽວກັບເລນຄືກັນເນາະ. ວັດຖຸຈິງວາງຢູ່ແກນຕົ້ນຂອງເລນສຸມແສງເນາະ ມີໄລຍະສຸມນີ້ແມ່ນ 12 ຊັງຕີແມັດ ແລະ ຫ່າງຈາກເລນນີ້ 8 ຊັງຕີແມັດເນາະ. ເຮົາຈະໄດ້ຮູບລວງຫ່າງຈາກເລນເທົ່າໃດເນາະ? ອັນນີ້ແມ່ນ ຄຳຕອບສີ່ຕົວເລືອກເນາະ ເຮົາໄປແກ້ເບິ່ງວ່າມັນອອກຂໍ້ໃດ. ໄປວາງສິ່ງໃຫ້ຮູ້ອອກມາກ່ອນເນາະ. ດຽວນີ້ເຮົາມີໄລຍະສຸມນີ້ເທົ່າ 12 ຊັງຕີແມັດ ແລະ ຫ່າງຈາກເລນນີ້ ຫ່າງຈາກເລນກໍໝາຍຄວາມວ່າແມ່ນໄລຍະຫ່າງລະຫວ່າງ ວັດຖຸຫາເລນຫັ້ນແຫຼະ S ເທົ່າກັບ 8 ຊັງຕີແມັດ. ແລ້ວເພິ່ນຖາມວ່າໄລຍະຫ່າງລະຫວ່າງ ຮູບຫາເລນນີ້ມີຄ່າເທົ່າໃດ ຫຼືວ່າເຮົາຈະໄດ້ຮູບລວງຫ່າງຈາກເລນເທົ່າໃດຫັ້ນນະ S ຂີດມີຄ່າເທົ່າໃດ. ເຮົາໄປນຳໃຊ້ສູດເນາະ ຈາກສູດ ໜຶ່ງສ່ວນ F ເທົ່າກັບ ໜຶ່ງສ່ວນ S ບວກໃສ່ ໜຶ່ງສ່ວນ S ຂີດເນາະ. ເວລານີ້ເຮົາຕ້ອງການ S ຂີດ ເຮົາກໍຖອນອອກມາ ຖອນ ໜຶ່ງສ່ວນ S ຂີດເທົ່າກັບ ໜຶ່ງສ່ວນ F ນະ ມາລົບໃຫ້ ໜຶ່ງສ່ວນ S. ດຽວນີ້ຢູ່ທາງເບື້ອງຂວາມືນີ້ຈະເປັນຄ່າບວກເນາະ ເວລາຍ້າຍ ໜຶ່ງສ່ວນ S ຂ້າມຟາກໄປ ມັນຈະກາຍເປັນຄ່າລົບ. ເວລານັ້ນເຮົາແທນຄ່າໃສ່ 1/12 ລົບໃຫ້ 1/8. ເວລານີ້ເຮົາຈະຂຶ້ນພູດລວມເນາະ ຂຶ້ນພູດລວມນີ້ຈະເປັນ 24 ເນາະ ພູດຂອງມັນ 8 ຄູນ 3 ເປັນ 24 12 ຄູນ 2 ເປັນ 24. ເວລານີ້ຈະອອກຢູ່ ສອງລົບໃຫ້ສາມ ເພາະວ່າຢາກໄດ້ພູດຢູ່ນີ້ ຕ້ອງໄດ້ຄູນສອງໃສ່ເພື່ອອອກ 24 ຫັ້ນນະ ຄູນສອງໃສ່ ຕ້ອງຄູນໃສ່ເທິງ. ສ່ວນວ່າແປດນີ້ກໍຢາກໃຫ້ເປັນ 24 ຕ້ອງຄູນສາມນະ ເມື່ອຄູນສາມໃສ່ລຸ່ມແລ້ວກໍຕ້ອງໄດ້ຄູນໃສ່ເທິງຄືກັນ. ເມື່ອພູດຄືກັນແລ້ວກໍກຳນົດເອົາພູດອັນດຽວກັນ ເປັນສອງລົບສາມເນາະ ສ່ວນ 24 ອອກຢູ່ລົບໜຶ່ງສ່ວນ 24 ເນາະ. ໝາຍຄວາມວ່າ ໜຶ່ງສ່ວນ S ຂີດເທົ່າກັບລົບໜຶ່ງສ່ວນ 24 ຖອນເອົາ S ຂີດຈະເທົ່າກັບ ອັນນ່າ ລົບ 24 ຊັງຕີແມັດເນາະ. ຄຳຕອບທີ່ຖືກຕ້ອງຄືຂໍ້ ງ ເນາະ 24 ຊັງຕີແມັດ. ສ່ວນວ່າຄ່າລົບຫັ້ນເນາະ ໝາຍເຖິງເປັນຮູບລວງເນາະ. ຢູ່ໃນນີ້ເພິ່ນກໍບອກຢູ່ແລ້ວວ່າ ເຮົາຈະໄດ້ຮູບລວງຫ່າງຈາກເລນເທົ່າໃດ. ເມື່ອຈະໄດ້ຮູບລວງນີ້ອອກມາຕ້ອງເປັນຄ່າລົບເນາະ. ຄຳຕອບຄືຂໍ້ ງ ນີ້. ໄປຕໍ່ຂໍ້ທີ 32 ເນາະ. ຂໍ້ທີ 32 ເພິ່ນວ່າ ຂໍ້ມູນຕໍ່ໄປນີ້ໃຊ້ສຳລັບຄຳຖາມຂໍ້ 32 ເຖິງ 34 ເນາະ. ເພິ່ນວ່າ ປ່ອຍໃຫ້ວັດຖຸມີມວນສານ 0.5 ກິໂລກຣາມ ຕົກຈາກລະດັບສູງ 20 ແມັດ ທຽບໃສ່ໜ້າດິນ. ຂໍ້ 32 ເພິ່ນວ່າ ພະລັງງານກົນຈັກຂອງວັດຖຸຢູ່ຈຸດເລີ່ມຕົກມີເທົ່າໃດເນາະ? ຂໍ້ ກ ຂໍ້ ຂ ສີ່ຕົວເລືອກຢູ່ນີ້. ສະນັ້ນເຮົາໄປແກ້ນຳກັນເບິ່ງເນາະ ເຮົາໄປວາງສິ່ງໃຫ້ຮູ້ອອກມາຄືກັນ. ມວນສານຂອງມັນ m ເທົ່າກັບ 0.5 ກິໂລກຣາມ ເຮົາກໍວາງອອກມາ ລວງສູງ h ເນາະ ເທົ່າກັບ 20 ແມັດ. ແລ້ວຖາມວ່າພະລັງງານກົນຈັກລວມ ຫຼືວ່າພະລັງງານກົນຈັກ E ຈະມີຄ່າເທົ່າໃດຫັ້ນນະ ເຮົາກໍໄປນຳໃຊ້ສູດເນາະ. ແທ້ຈິງແລ້ວພະລັງງານກົນຈັກລວມ ຫຼືວ່າພະລັງງານກົນຈັກນີ້ E ຈະມີຄ່າເທົ່າພະລັງງານທ່າຕັ້ງບວກພະລັງງານເດີນເຄື່ອນເນາະ ຢູ່ຈຸດນັ້ນ. ແທນຄ່າໃສ່ເນາະ ພະລັງງານທ່າຕັ້ງກໍເທົ່າກັບ mgh ເນາະ ສູດຂອງມັນ ແລ້ວບວກໃສ່ພະລັງງານເດີນເຄື່ອນກໍເທົ່າກັບ ໜຶ່ງສ່ວນສອງ mv ກຳລັງສອງເນາະ ຍ້ອນວ່າ v ເທົ່າສູນ. ເພິ່ນວ່າຢູ່ຈຸດເລີ່ມຕົກມີ ຢູ່ຈຸດເລີ່ມຕົກເນາະ ຈຸດເລີ່ມຕົກນີ້ໝາຍຄວາມວ່າຄວາມໄວບໍ່ທັນມີເທື່ອເນາະ ຄວາມໄວຈະມີຄ່າເທົ່າສູນ. ສະນັ້ນເຮົາແທນຄ່າໃສ່ ເຮົາຈະໄດ້ E ເທົ່າກັບ mgh ແລ້ວກໍແທນຄ່າ 0.5 ຄູນ 10 ຄູນໃຫ້ 20 ເທົ່າກັບ 100 ຈູນເນາະ ເທົ່າກັບ 100 ຈູນ. ຄຳຕອບທີ່ຖືກຕ້ອງຄືຂໍ້ ຂ 100 ຈູນ ຂໍ້ ຂ ເນາະ. ອັນນີ້ໃຫ້ນັກຮຽນພວກເຮົາໄປສຶກສາຕື່ມ ຖ້າບໍ່ເຂົ້າໃຈບ່ອນໃດກໍໄປສຶກສາຢູ່ໃນປຶ້ມແບບຮຽນຫັ້ນເນາະ ແຕ່ຢູ່ໃນປຶ້ມແບບຮຽນເພິ່ນຈະແນະນຳແບບລວມໆເນາະ ມັນຈະບໍ່ມີບົດຝຶກຫັດ ຫຼືວ່າບົດຕົວຢ່າງທີ່ກ່ຽວຂ້ອງເນາະ. ແລ້ວໄປຕໍ່ຂໍ້ທີ 33 ເນາະ ເພາະວ່າເປັນຄຳຖາມອັນດຽວກັນເນາະ. ຂໍ້ທີ 33 ນີ້ ວັດຖຸຕົກໄດ້ເຄິ່ງໜຶ່ງຂອງໄລຍະທາງເນາະ ພະລັງງານທ່າຕັ້ງຂອງວັດຖຸມີເທົ່າໃດເນາະ? ພະລັງງານທ່າຕັ້ງຂອງວັດຖຸນັ້ນມີເທົ່າໃດ? ຄຳຕອບມີຂໍ້ ກ ເນາະ ຂໍ້ ຂ ໄປຕາມລຳດັບເນາະ ມີສີ່ຕົວເລືອກ. ສະນັ້ນເຮົາໄປແກ້ນຳກັນເນາະ. ໃນນີ້ເຮົາຈະມີລວງສູງນີ້ເທົ່າ h ເທົ່າ 10 ແມັດ ເພາະວ່າເພິ່ນວ່າວັດຖຸຕົກໄດ້ເຄິ່ງໜຶ່ງຂອງໄລຍະທາງ. ດຽວນີ້ເຮົາຮູ້ໄລຍະທາງແມ່ນລະດັບສູງນີ້ 20 ແມັດເນາະ 20 ແມັດ. ຄັນຖ້າຕົກໄດ້ເຄິ່ງໜຶ່ງກໍຕ້ອງແມ່ນ 10 ແມັດນະ. ແລ້ວພະລັງງານທ່າຕັ້ງມັນມີຄ່າເທົ່າໃດ? ເຮົາກໍອີງໃສ່ສູດເນາະ. ພະລັງງານທ່າຕັ້ງ EP ກໍເທົ່າກັບ mgh ກໍແທນຄ່າໃສ່ເນາະ. 0.5 ຄູນ 10 10 ນີ້ໝາຍເຖິງຄ່າຂອງ G ເດີ ຄ່າຂອງ G ຄ່າຂອງ G ເພິ່ນເອີ້ນວ່າຄວາມເລັ່ງຂອງການຕົກຕາມລຳພັງນີ້ນະ ຄ່າຂອງ G ຈະມີຄ່າເທົ່າ 10 ແມັດຕໍ່ວິນາທີກຳລັງສອງ ເຮົາຈະແທນຄ່າໃສ່. ສ່ວນວ່າຄ່າຂອງ 10 ນີ້ແມ່ນຄ່າຂອງ h ເວລາເຮົາແທນເຂົ້າໄປ ຜົນອອກຂອງມັນຈະອອກຢູ່ 50 ຈູນເນາະ. ຄຳຕອບທີ່ຖືກຕ້ອງຄືຂໍ້ ຂ 50 ຈູນ. ຂໍ້ສຸດທ້າຍເນາະ ຂໍ້ທີ 34 ຍັງຢູ່ໃນຄຳຖາມອັນດຽວກັນ. ຂໍ້ທີ 34 ເພິ່ນວ່າຢູ່ລະດັບສູງເທົ່າໃດ ທຽບໃສ່ໜ້າດິນ ພະລັງງານທ່າຕັ້ງເທົ່າກັບພະລັງງານເດີນເຄື່ອນນີ້ນະ. ເມື່ອວັດຖຸຕົກຈາກ 20 ແມັດນີ້ນະ ຢູ່ລະດັບສູງເທົ່າໃດ ທຽບໃສ່ໜ້າດິນ ພະລັງງານສອງອັນນີ້ມັນຈຶ່ງມີຄ່າເທົ່າກັນເນາະ. ແລ້ວມີຄຳຕອບສີ່ຕົວເລືອກຢູ່ນີ້ ເຮົາໄປແກ້ເບິ່ງວ່າຊິອອກແນວໃດ. ເຮົາໄປອີງໃສ່ກົດເກນຮັກສາພະລັງງານກົນຈັກຫັ້ນແຫຼະເນາະ. ກົດເກນຮັກສາພະລັງງານກົນຈັກນີ້ ພະລັງງານກົນຈັກຢູ່ຈຸດທີໜຶ່ງກໍມີຄ່າເທົ່າພະລັງງານກົນຈັກຢູ່ຈຸດທີສອງ E1 ເທົ່າກັບ E2 ເນາະ. ເຮົາໄປເບິ່ງຮູບນຳກັນເນາະ. ເມື່ອວັດຖຸຕົກຈາກຈຸດທີໜຶ່ງນີ້ສູງ ລວງສູງນີ້ 20 ແມັດ H1 ນີ້ນະ 20 ແມັດ ແລ້ວມາຕົກຮອດຈຸດທີສອງນີ້ ລວງສູງແມ່ນ H2 ເນາະ. ແຕ່ວ່າເພິ່ນຂຽນວ່າ ເພິ່ນໃຫ້ເງື່ອນໄຂວ່າຢູ່ຈຸດທີສອງນີ້ ພະລັງງານທ່າຕັ້ງເທົ່າກັບພະລັງງານເດີນເຄື່ອນເນາະ. ໝາຍຄວາມວ່າ EP2 ນີ້ເທົ່າກັບ EK2. ສະນັ້ນເຮົາໄປເບິ່ງນຳກັນເນາະ. ຢູ່ຈຸດທີໜຶ່ງນີ້ເຮົາມີ EP1 ບວກ EK1 ເນາະ ອັນນີ້ເປັນພະລັງງານກົນຈັກຢູ່ຈຸດທີໜຶ່ງ ແລ້ວກໍເທົ່າກັບພະລັງງານກົນຈັກຢູ່ຈຸດທີສອງ ກໍ EP2 ບວກໃຫ້ EK2 ເນາະ. ແຕ່ວ່າດຽວນີ້ເພິ່ນມີເງື່ອນໄຂຢູ່ນີ້ວ່າ ພະລັງງານທ່າຕັ້ງເທົ່າກັບພະລັງງານເດີນເຄື່ອນນີ້ນະ. ສະນັ້ນເຮົາຈະໄດ້ວ່າ EP2 ເທົ່າກັບ EK2 ເນາະ ມັນຈະມີຄ່າເທົ່າກັນ. ສະນັ້ນເຮົາຈະແທນຄ່າໃສ່ເນາະ ແທນຄ່າໃສ່ ແທນຄ່າໃສ່ ເຮົາຈະໄດ້ວ່າ EP1 ກໍເທົ່າກັບ mgh1 ເນາະ ແລ້ວກໍບວກໃສ່ EK1 ກໍເທົ່າກັບໜຶ່ງສ່ວນສອງ mv1 ກຳລັງສອງ ອັນນີ້ເປັນສູດຂອງພະລັງງານເດີນເຄື່ອນເນາະ ແລ້ວກໍເທົ່າກັບ 2ep2 ເນາະ 2ep2 ນີ້ມາຈາກວ່າ ep2 ບວກ ek2 ແຕ່ວ່າດຽວນີ້ມັນມີຄ່າເທົ່າກັນເນາະ ep2 ກໍເທົ່າກັບ ek2 ສະແດງວ່າເປັນສອງເທື່ອຂອງ ep2 ເນາະ ເອົາມາບວກເດ້. ຕົວຢ່າງອັນນີ້ແມ່ນ ອັນນີ້ເຮົາຈະແປງມາເປັນ ep2 ເນາະ ep2 ບວກ ep2 ກໍເປັນສອງເທື່ອຂອງ ep2 ເວລານັ້ນເຮົາຈະແທນຄ່າໃສ່ເນາະ ເປັນ mgh1 ບວກໃຫ້ 1 ສ່ວນ 2 mv1 ກຳລັງສອງ ຄືເກົ່າເນາະ ຝັ່ງນີ້ມີແຕ່ແປງຝັ່ງນີ້ ເທົ່າກັບ 2mgh2 ເນາະ ເພາະ ep2 ມີຄ່າເທົ່າ mgh2 ຢູ່ນີ້ ຢູ່ຈຸດນີ້ ຕັ້ງແຕ່ຈຸດນີ້ລົງມາຫານີ້ ລວງສູງແມ່ນ h2 ເນື່ອງຈາກວ່າ v1 ເທົ່າ 0 ເນາະ v1 ເທົ່າ 0 ຄືຂໍ້ກ່ອນຫັ້ນ ຈຸດທີ່ວັດຖຸຕົກຈາກຈຸດທີໜຶ່ງນະ ຄວາມໄວເລີ່ມຕົ້ນຢູ່ຈຸດນີ້ມີຄ່າເທົ່າ 0 ສະນັ້ນເຮົາກໍຈະໄດ້ວ່າ mgh1 ເທົ່າກັບ 2mgh2 ເນາະ ເພາະ v1 ເທົ່າ 0 ອັນນີ້ຈະໝົດໄປ ຈະຍັງເຫຼືອແຕ່ mgh1 ເວລານີ້ເຮົາຈະຖອນເອົາ h2 ເນາະ h2 ນີ້ ເຮົາຈະຮູ້ວ່າຝັ່ງນີ້ກໍມີ mg ຝັ່ງນີ້ກໍມີ mg ເຮົາສາມາດຂັດ mg ອອກໄປເນາະ ຂັດອອກໄປ ຈະຍັງເຫຼືອແຕ່ ຝັ່ງນີ້ຈະຍັງເຫຼືອແຕ່ h1 ແລ້ວກໍຝັ່ງນີ້ຈະຍັງເຫຼືອ 2h2 ເວລານັ້ນເຮົາຖອນເອົາ h2 ອອກມາ ເທົ່າກັບ h1 ຫານ 2 ເນາະ ເທົ່າ h1 ຫານ 2 ແລ້ວກໍແທນຄ່າໃສ່ເປັນ 20 ສ່ວນ 2 ແລ້ວກໍເທົ່າກັບ 10 ແມັດ. ຂໍ້ນີ້ຈະຍາກແດ່ເນາະ ຖ້ານັກຮຽນພວກເຮົາບໍ່ສຶກສາຄົ້ນຄວ້າລົງເລິກໄປຕື່ມນີ້ ບາງເທື່ອພວກເຮົາອາດຈະບໍ່ສາມາດແກ້ໄດ້ເນາະ ສຸດທ້າຍກໍຊິໄດ້ສົ່ງ ຊິໄດ້ໝາຍເອົາເອງຫັ້ນແຫຼະເນາະ ຄັນແກ້ບໍ່ໄດ້ຫັ້ນນະ. ຄຳຕອບທີ່ຖືກຕ້ອງຄືຂໍ້ ຂ ເນາະ 10 ແມັດເນາະ ຄຳຕອບແມ່ນ 10 ແມັດເນາະ. ຄັນຊັ້ນການສອນມາຮອດນີ້ກໍຖືວ່າໝົດເທົ່ານີ້ເນາະ ສົກຮຽນ 2015-16 ກໍມີພຽງແຕ່ເທົ່ານີ້. ຄັນຊັ້ນກໍມອບໃຫ້ນັກຮຽນພວກເຮົາໄປຄົ້ນຄວ້າຕື່ມເນາະ. ຂໍຂອບໃຈ ແລ້ວພົບກັນໃໝ່ຢູ່ໃນໂອກາດໜ້າ ອາຈານຈະມາແກ້ຢູ່ໃນສົກ 14-15 ໃຫ້ຕື່ມເນາະ ໃຫ້ນັກຮຽນພວກເຮົາຕິດຕາມໄປຕື່ມ ອາດຈະມີບົດແກ້ມາໃຫ້ນັກຮຽນພວກເຮົາໄດ້ຊົມຕື່ມເນາະ. ຂໍຂອບໃຈ.